ທານພໍ່ທານແມ່ເຮົາກ່ອນ ຄ່ອຍມາທານໃຫ້ພໍ່ແມ່ຄູບາອາຈານໃນວັດໃນວາ ເຂົ້າໃຈບໍ່? ໃຫ້ເຮັດດີໃນເຮືອນຕົວເອງກ່ອນ ຢ່າມອງຂ້າມໃນເຮືອນຕົວເອງ ແລ້ວໄປເຮັດດີຂ້າງນອກ ມັນບໍ່ໄດ້ບຸນ. ໃຫ້ກິນ ຮັກສາສິນ ບຳເພັນພຽນພາວະນາ ໃຫ້ທານ ໃຫ້ແກ່ຜູ້ທຸກຜູ້ຍາກ ບໍ່ແມ່ນຊິທານແຕ່ໃຫ້ແຕ່ຄູບາອາຈານ ບໍ່ແມ່ນເດ້ ເປັນທານໝົດ. ໃຫ້ຄວາມເມດຕາຕໍ່ລູກຕໍ່ຜົວ ບໍ່ດ່າ ບໍ່ປ້ອຍ ບໍ່ຕີ ບໍ່ຮ້າຍເຂົາ ເຂົາດ່າມາກໍຢູ່ຊື່ໆ ເຮົາອົດທົນ ແລ້ວກໍໃຫ້ເປັນທານເດີແມ່ເດີ. ບໍ່ແມ່ນຊິທານຢ່າງດຽວ ທຸກສິ່ງທຸກຢ່າງເປັນທານໝົດ. ມອງເຫັນຄົນທຸກຄົນຍາກ ເຮົາຫຼຽວເຫັນເບິ່ງເຂົາ ເຮົາສົງສານເຂົາ ແລະ ແບ່ງຄວາມສິ່ງທີ່ເຮົາມີ ເຮົາຈາຄະ ຄວາມກະຕີຂີ້ໜຽວອອກຈາກເນື້ອຈາກໂຕ ແບ່ງໃຫ້ເພິ່ນໃຊ້ ແບ່ງໃຫ້ເພິ່ນກິນ ໃຫ້ຊ່ອຍເຫຼືອກັນ ຈຸນເຈືອຊ່ອຍເຫຼືອກັນ. ຕົວນັ້ນຈິດໃຈເຮົາອ່ອນໂຍນ ຈິດໃຈເຮົາກໍນຸ້ມນວນ ອ່ອນນ້ອມຖ່ອມຕົນ ມັນເປັນບຸນເປັນກຸສົນເດ້ແມ່ໃຫຍ່ນະ. ມັນກໍພູອ່ອງລ່ອງເວລາມັນຕົກນ້ຳແມ່ນບໍ່? ມັນບໍ່ຕົກ ມັນບໍ່ຈົມໃດ໋. ຄັນຈິດໃຈບໍ່ເຄີຍຈາຄະ ລະຄວາມຂີ້ຕີຂີ້ໜຽວອອກ ມີແຕ່ຄວາມຢາກໄດ້ ຢາກມີ ຢາກດີ ຢາກເປັນ ມັນກໍຈົມແລ້ວ ມັນຫຍັງ ມັນເປັນເປດລະ ມັນຢາກໄດ້ນະ ມັນຢາກໄດ້ຂອງໝູ່ເປັນຂອງຕົວເອງ ບໍ່ຖືກກໍວ່າຖືກ ບໍ່ຜິດ ຖ້າເຮັດໃຫ້ມັນຜິດຫັ້ນນາ ມັນກໍເປັນສິ່ງທີ່ບໍ່ຖືກຕ້ອງ ມັນກໍຜິດສິນຜິດທຳ. ສິນທຳນີ້ເປັນສິ່ງທີ່ວ່າຂົ່ມກິເລດເດີແມ່ໃຫຍ່ເດີ ສິນນີ້ເດີ ບໍ່ແມ່ນວ່າຢ່າງອື່ນໃດ໋ ຄືເຮົາງົດເວັ້ນຈາກການຂ້າ ການລັກ ການຕົວະ ການຂະໂມຍ ການກິນນ້ຳເມົານີ້ ຄືງົດເວັ້ນ ງົດເວັ້ນ ເຮົາເຮັດໄດ້ ເຮັດໄດ້ແລ້ວເຮົາເປັນສິນເດ້ແມ່ໃຫຍ່ເດີ. ບໍ່ແມ່ນວ່າສິນນີ້ໄປຂົ່ມຂູ່ວ່າ ເຈົ້າຖືສິນຜິດ ສິນຫ້າ ຂ້ອຍຖືສິນແປດ ຕ່າງກັນ ສິນ 227 ສິນ 10 ຕ່າງກັນ ມັນບໍ່ແມ່ນຈັ່ງຊັ້ນເດ້ແມ່. ສິນນີ້ເປັນເຄື່ອງຂົ່ມກິເລດ ບໍ່ໃຫ້ເຈົ້າເຮັດບາບທັງປວງ.